ໝໍເພິ່ນກຣີດໄວ້. ບໍ່ເປັນຫຍັງ ເຮົາຊິບໍ່ເວົ້າເລື່ອງນີ້ອີກເນາະ ພີ່ນ້ອງເນາະ ຈົບໄປແລ້ວ ໃຫ້ໄດ້ແລ້ວກັນໄປເດີເນາະ. ອ່ະ ມາຊ່ອຍນ້ອງເພິ່ນກ່ອນບາດນີ້ ປວດແຂນ. ໂອ້ຍ ບໍ່ຄືແທ້ນີ້ ເນາະ ດິນເກີນລົງມານີ້ກໍຫຼາຍເຕີບແລ້ວເນາະ ເນາະ. ໄປເລີຍລູກຫຼ້າ ເຂົ້າໃກ້ຈອບເລີຍ. ອຶບ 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 ເນາະ ພີ່ນ້ອງ. ຕັດພາບມາມື້ນີ້ກໍຢູ່ທາງບ້ານສະກີພີນຄືເກົ່າ ພີ່ນ້ອງເອີຍເນາະ. ເມື່ອກີ້ນີ້ກໍເດີນທາງຂຶ້ນມາພ້ອມກັນກັບລຸງເນາະ ສອງຄົນ ສອງກົກສອງເຂີຍ. ຮອບນີ້ທາງບ່າວບຸນບ້ານ ຂໍໂທດຂໍອະໄພພີ່ນ້ອງ ທາງບ່າວບຸນສາລະວັນເພິ່ນເຮັດໄຮ່ໃສ່ນາຊ່ອຍລູກຊ່ອຍເມຍ ເພາະວ່າທາງເພິ່ນຍັງບໍ່ໄດ້ດຳນາພີ່ນ້ອງເນາະ. ທາງເຮົາກໍໄດ້ຫຼາຍເຕີບແລ້ວແຫຼະ ກໍເຫຼືອຢູ່ໄຮ່ໃຫຍ່ສອງສາມໄຮ່ເນາະ. ມື້ນີ້ມາ ເຂົ້າມາຫາຢ້ຽມຢາມນ້ອງໄມ້ນ້ອງທາຍພີ່ນ້ອງ. ໂອ້ ເພິ່ນເຮັດເປັນສອງວັກເນາະ ອັນນີ້ໜ້າຊິປູກເຮືອນ ຂ້າງລ່າງໜ້າຊິໄດ້ເຮັດສວນຜັກແນ່ນອນເນາະ ໜອງສະກໍມີ. ໂອ້ ຄັກອີ່ຫຼີອັນນີ້ເນາະ. ໂທ້ ແປ້ນເອີນເຕີດ ເອົາແປ້ນແລ້ວບາດນີ້ພີ່ນ້ອງ. ພຸ້ນນະ ທາງນັ້ນກໍໄດ້ພາກັນສວນດິນຢູ່ຈິກຈັກຈິກຈັກເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ມື້ນີ້ກະໂດດວຽກໂດດງານມາເລີຍພີ່ນ້ອງເນາະ ເນາະ. ໂອ້ຍ ເພິ່ນແລ່ນຂຶ້ນມາເຊໂປນນຳລຸງເພິ່ນມື້ນີ້ເນາະ. ນາຕາກ້າກະປະມາເລີຍເນາະ ກະເຫຼືອບໍ່ຫຼາຍເດ້ພີ່ນ້ອງເນາະ ສອງສາມໄຮ່ ຈະມີແຕ່ໄຮ່ໃຫຍ່ໆເນາະ. ໂອ້ໂທ້ ເນາະ ເໝາະເຈາະອີ່ຫຼີອັນນີ້ເນາະ. ອັນນີ້ກໍເປັນອີກບ່ອນສູງເນາະ ອັນນີ້ກໍເປັນບ່ອນຕ່ຳ ປູກຜັກປູກຫຍ້າຄາຫຸ່ນໃສ່ນີ້ ໂອ້ຍ ຄືຊິງາມບໍ່ພີ່ນ້ອງ ຝົນນີ້ເນາະ. ໂອ້ ເປັນໂພນງາມອີ່ຫຼີເດ້ນີ້ ດິນນີ້ປູກພິກນີ້ຄືຊິຄັກເນາະ. ເອົ້າ ໃນລະຫວ່າງທີ່ເຮົາລົງມາເມື່ອກີ້ເນາະ ກໍໄດ້ເອົາອັນຖັງແກັສໄປໃຫ້ນ້ອງປາກັບນ້ອງມາແລ້ວເດີພີ່ນ້ອງ ປ້າລຸງເອີຍເນາະ. ຄືນເພິ່ນແລ້ວເນາະ ກໍບໍ່ເປັນຫຍັງພີ່ນ້ອງເນາະ ຂອງເພິ່ນ ເພິ່ນຂໍເຮົາກໍຕ້ອງໃຫ້ຄືນພີ່ນ້ອງເນາະ. ໄປກໍບໍ່ໄດ້ຖ່າຍທຳໃຫ້ນ້ອງເພິ່ນໃຫ້ພີ່ໃຫ້ນ້ອງເບິ່ງຊ້ຳພີ່ນ້ອງເນາະ. ເພິ່ນກໍຄືຊິດູແລຕົວເອງໄດ້ແຫຼະພີ່ນ້ອງເນາະ ທາງເຮົາກໍບໍ່ໄດ້ຄອຍໄປຕາມປະກົບປະຫງົມເພິ່ນພີ່ນ້ອງເນາະ. ເຮົາທາງນີ້ກໍຄືວ່າຂາດເຂີນຫຼາຍເນາະ ເອົາແບບວ່າຊ່ວຍເຫຼືອກັນໄປຄົນລະເລັກຄົນລະໜ້ອຍຫັ້ນແຫຼະພີ່ນ້ອງເນາະ. ຕຸ້ມແຕ່ບ່ອນດຽວກໍຄືປ້າລຸງເພິ່ນວ່າເນາະ ມັນກໍບໍ່ແມ່ນເນາະ. ເອົາເນາະ ທາງລຸງເພິ່ນໄດ້ຂອງມາຝາກ ທາງບ່າວເຜິ້ງກໍບໍ່ມີຫຍັງເລີຍພີ່ນ້ອງເນາະ ຮອບນີ້ ແວະຫານ້ອງຊອນ ນ້ອງຊອນກໍບໍ່ຢູ່ ນ້ອງຊອນໄປວຽກພີ່ນ້ອງເນາະ ວ່າຊິເປີດພາບເປີດຄລິບມາພ້ອມກັບນ້ອງຊອນເນາະ ນ້ອງຊາຍບໍ່ຢູ່ ຈະໄປວຽກໃສມື້ນີ້ກໍໄດ້ເນາະ. ເອົາ ມື້ອື່ນກໍແລ້ວກັນພີ່ນ້ອງເນາະ. ມື້ແລງນີ້ຢ້ານບໍ່ເຫັນ ຖ້າເຫັນກໍຄືຊິຄ່ຳຢູ່ນ້ອງຊອນນີ້ເນາະ. ໂອ້ຍ ທາງບ່າວເຜິ້ງນັ່ງລົດມາເມື່ອກີ້ນີ້ ປວດຫົວພີ່ນ້ອງເນາະ. ມື້ເຊົ້ານີ້ ຄືມື້ຄືນນີ້ ຂໍໂທດຂໍອະໄພ ມື້ຄືນນີ້ກໍນອນທ່ຽງຄືນ ຕີ 1 ຕີ 2 ນີ້ເນາະ ທັງລູກໄຫ້ເນາະ. ຕື່ນແຕ່ 6 ໂມງເຊົ້າ ປວດຫົວບາດນີ້ ລົງໄຖໄຮ່ໄຖນາກໍໄດ້. ໂອ້ ຈຽນດິນລົງໃສ່ໜ້ອຍເນາະ. ໂອ້ ເບິ່ງ ເບິ່ງ ພີ່ນ້ອງເບິ່ງ ຕອນນັ້ນຕົງໂພນ ລາມໄປຮອດໂພນພຸ້ນແຫຼະ. ກ່ຽວໄປ ໄຄຢູ່ ມັນອ່ອນຢູ່. ເອີ ໄຄຢູ່. ເອົາອີ່ຫຼ້າ ອັນຍອງແມ່. ເອື້ອຍເຈົ້າຊິຂຸດ. ເອີ ຈົກຄຳເນາະ. ເອົາຕັ້ງໄຫນ. ອໍ ພໍ້ຕໍ່ ອັນພໍ້ຄອນບາດນີ້ພີ່ນ້ອງ ພໍ້ອັນນີ້ເນາະ. ເອົາຜ້າພັນເອົາ ເຈັບມືບໍ່? ມືຈົນໂພງເບິດແລ້ວອີ່ຫຼ້າເພິ່ນພີ່ນ້ອງ. ບໍ່ມີສົບມືເຮີ້ຍ ບໍ່ໄດ້ເອົາສົບມືໃສ່ບໍ່? ສະບາຍດີນ້ອງທາຍ. ສະບາຍດີ. ໂດຍ ສະບາຍດີນ້ອງມາຍ. ເອົ້າ ເວົ້າຜິດຄົນເດ້ເຈົ້າ. ເນາະ ຮະ ມາບໍ່ໄດ້ເຫັນນ້ອງ. ນ້ອງມາຍ ນ້ອງທາຍ ຂໍໂທດຂໍອະໄພປ້າລຸງເນາະ. ໂອ້ຍ ແລ້ວກັນພີ່ນ້ອງເນາະ. ເບິ່ງຫັ້ນ ລະວ່າຊິເຈີນໃຫ້ເບິ່ງມາ ມາລອງເບິ່ງຢູ່. ເບິ່ງຢູ່ອີ່ຫຼ້າ ສີດເຂົ້າໄດ້ນີ້ ຮອດແຮ່ໄປນີ້ບໍ່ ເພິ່ນເຮັດດິນເພິ່ນ. ໂດຍ ໂດຍ ນັ້ນແຫຼະ. ຢ່າໄປບັກຫຼ້າ ຢ່າໄປແມ່ ຢ່າໄປທາງໜ້າບັກຈອບເດ້. ອູ້ ຄົງດີຈັກນີ້. ໂອ້ ໄຜ່ ເອົ້າ ມີຈິງຫຼີດພ້ອມແດ່ຫັ້ນ. ໂອ້ ຕ້ອງໄດ້ອັນເອົາຜ້າພັນເອົາໂຕນີ້ເນາະ. ເດີນໃຫ້ມັນສີນັ້ນເນີນແບບຊີ້ກໍໄດ້ແລ້ວ ເພາະວ່າມັນ ຈະໄດ້ ມັນຊັນແບບນັ້ນຫຼາຍນະ. ນ້ອງຊາຍ ຫຼາຍແລ້ວກໍເຮົາກໍຈະໄດ້ ນ້ອງຊາຍ ດິນເຮົາກໍຈະຕາຍໄດ້. ນ້ອງທາຍຫຼືນ້ອງໄມ້ນີ້? ເຈົ້າຊື່ນ້ອງທາຍຫຼືນ້ອງໄມ້? ຂ້ອຍຊື່ນ້ອງທາຍ. ນ້ອງທາຍພີ່ນ້ອງເນາະ ຫຼົງຊື່ເພິ່ນພີ່ນ້ອງເອີຍ. ຂຸດແຕ່ຈັກໂມງນ້ອງລະ? ໂອ້ ເອົາຜ້າພັນເອົາໃຫ້ ເນາະ ຜ້າພັນກ່ອນ. ເອົາ 2 ໂມງລົງມາ. ໂອ້ຍ ມາແຕ່ທ່ຽງເນາະ. ເອົ້າ ພໍດີແຫຼະ ຕອນຄ່ຳໆ ຄ່ອຍຄ່ຳແລງລົງກະແອດບົດບາດນີ້. ອໍ ບັກຈອບກິນດອນຄືນ. ໂອ້ ຊິເບິດນີ້ພໍແຮງເນາະ. ໂດຍ ຄ່ອຍແລ້ວ ມື້ລະໜ້ອຍ ມື້ລະໜ້ອຍ 10 ມື້ກະໝົດແລ້ວແຫຼະ. ເປັນດິນແດນພີ່ນ້ອງເນາະ. ຄ່ອຍຂຸດໄປ ຊິເລາະອັນນີ້ແຫຼະເນາະ ເລາະຮົ້ວເພິ່ນໄປນີ້. ໂດຍ ໂອ້ ຂຶ້ນຜາໂພນນັ້ນໂລດບໍ່ຫັ້ນ? ແລ່ນເຕີດບາດນີ້ພີ່ນ້ອງ. ອໍ ເນາະ. ມອງເພິ່ນຂີດໄວ້ນີ້. ເພາະບໍ່ ລະແກລຶ. ລະວັງຖືກຕີນເດີລູກເອີຍ. ນ້ອງໄມ້ ນ້ອງຊາຍ ລົງກັນຕະຫຼອດພີ່ນ້ອງເນາະ. ມັກຊິເອີ້ນຊື່ນ້ອງເພິ່ນຜິດຕະຫຼອດ. ນ້ອງອັນໄມ້ ນ້ອງຊາຍ ນ້ອງໄມ້ ນ້ອງມີ ນ້ອງໄມ້ ວ່າຊັ້ນ ເອີ້ນເພິ່ນ. ເອົາ ພີ່ນ້ອງເນາະ ມາຮອດຈອດເຖິງບ້ານຂອງນ້ອງເພິ່ນຮຽບຮ້ອຍແລ້ວເດີເນາະ. ຕອນນີ້ເປັນເວລາ 3 ໂມງ 4 ໂມງແລງ ພີ່ນ້ອງເອີຍເນາະ. ໂດຍ ກະປະມານ 3 ໂມງເນາະ ຕອນນີ້ຮອດຕາເວັນຈະເວັນຢູ່. ກະເມື່ອກີ້ນີ້ບໍ່ໄດ້ຖ່າຍທຳໃຫ້ພີ່ນ້ອງເບິ່ງຊ້ຳເນາະ ອັນສົ່ງເຕົາແກັສໃຫ້ນ້ອງປາ ກະບໍ່ເປັນຫຍັງພີ່ນ້ອງເອີຍເນາະ. ກະຄືນເພິ່ນຮຽບຮ້ອຍແລ້ວເດີເນາະ ບໍ່ມີຫຍັງຄ້າງຄາແລ້ວພີ່ນ້ອງເອີຍ. ກະຄິດວ່າຊິຖ່າຍຢູ່ ຢ້ານວ່າເອື້ອຍເພິ່ນບໍ່ເຊື່ອວ່າມາສົ່ງແລ້ວ ແລ້ວກະບອກໃຫ້ນ້ອງປາເພິ່ນບອກແລ້ວກັນເນາະ ວ່າສົ່ງແລ້ວພີ່ນ້ອງເອີຍ. ກະບໍ່ຖ່າຍຊະດີກວ່າເນາະ ນ້ອງເພິ່ນກະຢູ່ກັນຄົບໜ້າຄົບຕາຢູ່. ນ້ອງປາເພິ່ນກະ ນ້ອງປາກະຕົກໃຈຢູ່ວ່າຊັ້ນເນາະ. ເອົາ ວ່າຊັ້ນ ມາຄືນເຮັດຫຍັງ ລາວວ່າໃຊ້ບໍ່ເປັນ ລາວວ່າເນາະ. ກະບໍ່ເປັນຫຍັງ ເຮົາຊິບໍ່ເວົ້າເລື່ອງນີ້ອີກເນາະພີ່ນ້ອງເນາະ. ຈົບໄປແລ້ວ ໃຫ້ໄດ້ແລ້ວກັນໄປເດີເນາະ. ອ່ະ ມາຊ່ອຍນ້ອງເພິ່ນກ່ອນບາດນີ້. ແມ່ ບໍ່ເພິ່ງ ສ້ອມຄັນນາໃຫ້ນ້ອງເພິ່ນແດ່. ອໍ ໂທ້ ຂ້ອຍບໍ່ຈັດການເບິ່ງຢູ່ຫັ້ນ. ຕັ້ງແລ້ວແລ້ວ. ຕັ້ງແລ້ວບໍ່? ຢ້ຽມ ໃສ່ບາດນີ້. ເບິ່ງນັ້ນລະ ປວດແຂນ. ໂອ້ຍ ບໍ່ຄືແທ້ນີ້. ເອົາດິນເຈີນລົງມານີ້ກໍຫຼາຍເຕີບແລ້ວເນາະ ເນາະ. ໄປເລີຍລູກຫຼ້າ ເຂົ້າໃກ້ຈອບເດ້. ອຶບ ອຶບ ອຶບ. ໂອ້ ໄຄແດ່ແຕ່ດິນ ດິນເປັນດິນດາກບ້ານເຮົາເອີ້ນນີ້ເນາະ. ໄຄແດ່ມັນຍັງນິ່ມຢູ່ ເຂົາວ່າແຂງກວ່ານີ້ນີ້ ໂອ້ຍ ເອົາແມ່ນີ້ ຜ່າຕັດອອກແມ່ບາດນີ້. ຮຶບ ຄ່ອຍເດີ ຄ່ອຍເດີ. ເອົາ ຂຸດໄລ່ໄປເບິ່ງຢູ່. ຮຶບ ໂອ້ ພີ່ນ້ອງເນາະ ໄປ ໄຖນາ ມາຂຸດດິນນີ້ບໍ່ໄຫວ ຕ້ອງພັກຟື້ນຈັກມື້ສອງມື້ກ່ອນ. ດຳນາບໍ່? ໂດຍ ດຳນາ. ທາງອ້າຍນີ້ບໍ່ໄດ້ດຳນີ້ເນາະ. ໂດຍ ມີແຕ່ສັກໄຮ່ ສັກໄຮ່ຢ່າງດຽວ. ສັກໄຮ່ກໍເສຍຫຍ້າແຫຼະ. ນາບໍ່ມີ ຊານແຕ່ນີ້ກໍບໍ່ມີແລ້ວ ບໍ່ແມ່ນ ມີແຕ່ເຮືອນລະນ້ອຍ. ໂອ້ ໄມ້ນີ້ກໍໜຽວເຮີນີ້ເນາະ. ໂດຍ. ເອີ ນ້ອງທາຍເມື່ອຍບໍ່? ສູ້ໆ ເອົາແລ້ວນ້ອງຫຼາຍເນາະ. ເອີບ ພັນໄປເລື້ອຍໆເນາະ. ພາກັນກິນເຂົ້າແລ້ວບໍ່ມື້ນີ້? ຍັງ. ອໍ ກິນທ່ຽງແຫຼະ. ກິນຕອນທ່ຽງຫັ້ນເນາະ. ໂດຍ. ເອີ ກະ ຫາກະກິນໜໍ່ໄມ້ຫັ້ນແຫຼະ ຕົ້ມ ຕົ້ມກິນ. ໜໍ່ໄມ້ສົດ. ໜໍ່ໄມ້ສົດຫັ້ນແຫຼະ. ໂອ້ຍ ແຊບໄດ໋ ຫວານຈີຈ້ອຍເລີຍ ໜໍ່ໄມ້ສົດເລີຍເນາະ. ເອີ ຕອນຈັກໜ້ອຍກະຫາຫຼານໄປກິນຢູ່ຕູບລະນ້ອຍແຫຼະ. ຕົ້ມກະຖ້າແລ້ວວ່າ ທີ່ບ່າວຈຽງບອກ ລຸງມານ້ອງຊາຍວ່າ ໂດຍ ມື້ນີ້ກະທີມງານມາເລີຍເດີ. ແລ້ວກະລຸງມານ້ອງຊາຍຫາແຕ່ເຊົ້າ ໜໍ່ໄມ້ກະຕົ້ມຊາຢູ່ດອກ. ມ່ວນ ບໍ່ຂາດ ນັ້ນລະ ຟັນບໍ່ຂາດເລີຍ. ເອົາເບິ່ງ ຈະໄປໃຫ້ແມ່ເຈົ້າຟັນເບິ່ງ ນ້ອງຫຼ້າ ຈະໄປເບິ່ງ. ໂອ້ ພ້າເພິ່ນນີ້ ພ້າອີໂຕ້ເພິ່ນນີ້ ພ້າຕັດກ້ວຍ ຄືພ້າຕັດກ້ວຍແມ່ນເນາະ ແມ່ນບໍ່? ເປັນພ້າແບບວ່າເອົາລຸຍເລີຍນະນີ້ເນາະ. ບາງລົດນີ້ລົດລັບ ຕົວບາດໜຶ່ງປວດຫົວຫຍັງນີ້. ໂອ້ ປວກເນາະ ແຕ່ວ່າບໍ່ມີອັນນັ້ນເນາະ ບໍ່ມີເຫັດປວກ. ໂອ້ ບໍ່ມີປວກເລີຍພີ່ນ້ອງເນາະ. ເອົາປະໄວ້ເພື່ອບັດໜ້າໄດ້ກິນ ໄດ້ກິນເຫັດປວກເຫັດໂຄນເດ້ນີ້. ຮຶບ ເຫັດຫຍັງກໍບໍ່ມີ ມີແຕ່ເຫັດຂົມຫັ້ນໄດ໋. ເຫັດຂົມ ເຫັດໄມ້ວິກຫັ້ນເດ້. ເຫັດຂົມຫັ້ນເດ້. ກໍມີ ທາງນີ້ຕັ້ງບໍ່ມີເຫັດເລີຍບໍ່? ບໍ່ ບໍ່ມີ ມີເຫັດປວກເຫັດຫຍັງກໍບໍ່ຫຼາຍ ບາງປີນະໄດ້ນະ. ບາງປີກໍຄືປີກາຍປີຊືນນີ້ຈະໄດ້ຢູ່ດອກ. ນ້ອງວາຍນ້ອງຊາຍກໍໄປຫາກໍໄດ້. ປີນີ້ກໍບໍ່ມີເລີຍ ຕັ້ງໄປຫາກໍບໍ່ໄດ້. ສາມມື້ແລ້ວເດ້. ຂຸດໄດ້ນີ້ບໍ່? ໂດຍ. ຂຸດແລ້ວກໍຖົມ ຖົມ. ອັນນັ້ນເອົາໄວ້ເຮັດປູກຜັກບໍ່? ໂດຍ. ທາງນັ້ນກໍ ຄັກອີ່ຫຼີນີ້ເນາະ ບ່ອນເຈົ້ານີ້ຖືວ່າສຸດຍອດເລີຍ. ໂດຍ. ບ່ອນເທິງນີ້ກໍຕັ້ງເຮືອນໃສ່ ປູກເຮືອນໃສ່ເນາະ. ໂດຍ. ສູງບາດນີ້ ຍ່າງລົງໄປຍ່ອຍໆໆ ເຮັດສວນຜັກ. ໂດຍ. ໂອ້ຍ ບໍ່ຕ້ອງໄປໄກບາດນີ້ ສວນຜັກ ສວນຢາປູກ. ອັນນີ້ກໍປູກຕົ້ນໝາກລີນເລີຍ. ຕົ້ນໝາກຫຍັງເກາະ? ຕົ້ນໝາກລີ້ນ ຕົ້ນຫຍັງ ຕົ້ນໝາກລີ້ນຫັ້ນເດ້. ໝາກລີ້ນ. ໂດຍ. ຕົ້ນຫຍັງນໍບາດນີ້? ຕົ້ນໝາກລີ້ນແຫຼະເຂົາເອີ້ນວ່າ. ຖ້າເຫັນໝາກມັນນີ້ ຫຼືວ່າເຫັນຕົ້ນມັນນີ້ ໜ້າຊິເອີ່ຍຖືກຢູ່ພີ່ນ້ອງເນາະ. ຢ້ານທາງພາກເພິ່ນກັບພາກເຮົາເອີ້ນບໍ່ຄືກັນເນາະ. ພາກແຖວເຊໂປນກໍແບບແມ່ຄ້າເຈົ້າຂາຍກໍເຂົາຂາຍຫຼາຍເດ້. ອັນໝາກມັນເດ້ ໝາກມັນກໍຍາວສ່ຳນີ້ເດ້ ສ່ຳຝ່າມືນີ້. ໝາກລີ້ນ ໝາກລີ້ນໄມ້ນັ້ນ. ເອີ ໝາກລີ້ນໄມ້. ເອີ ເນາະ ໝາກລີ້ນຟ້າເນາະ. ນັ້ນແຫຼະ ເຮົາກໍປູກໄວ້ຫັ້ນແຫຼະ. ໂດຍ ໂດຍ. ກໍຕັດຫາທີ່ປູກ ກໍຕັດກໍປູກ. ຊ່ວງນັ້ນກໍເຮົາປູກແລ້ວ ແຕ່ວ່າລົດກອດ ບ່ອນເຮົາຢູ່ກໍກິນຍ້ອນໄດ້ 2 ປີແລ້ວເຮົາກໍປູກ ມັນກໍເລີຍກໍປົ່ງໆ ແລ້ວກໍມັນເປັນໝາກເປັນດອກ ມັນກໍເປັນ 2 ປີ ທີ່ປີທີ່ແລກນີ້ແຫຼະ ກິນແລ້ວກໍເປັນຊອກ ກໍເຂົາປອດເລີຍແຫຼະ. ປູກຢູ່ໃສ? ປູກຢູ່ໄຮ່ແມ່ນບໍ່? ບໍ່ ປູກຢູ່ບ່ອນເຮົາຢູ່ຫັ້ນເດ້ ເຮືອນເກົ່າ. ເອີ ໂດຍ ໂດຍ. ເຮົາຢູ່ແຕ່ກີ້ ນັ້ນແຫຼະ. ນີ້ແຫຼະເນາະ ໃນນີ້ກໍມີແຕ່ປູກໝາກພິກ. ໝາກພິກນີ້ຄືຊິຂຶ້ນດີບໍ່ ເພາະວ່າ ຢ້ານແບກ ເປັນໂພນເນາະ. ເຮົາກໍເລີຍບໍ່ມີໄມ້ມີຕອກ ເຮົາກໍຊິຢູ່ກໍເຮົາກໍຈະປູກຫັ້ນແຫຼະ. ໄດ້ເບ້ຍມັນ ໝາກມ່ວງແມ່ນເຮົາກໍຈະປູກໝາກມ່ວງສ່ວນຫຼາຍ. ໂດຍ ໂດຍ. ຈະປູກໝາກມ່ວງ. ໄດ້ໝາກມ່ວງຜູ້ໃດກໍມັນປົ່ງກໍເຮົາກໍເກັບໄວ້ ເຮົາກໍຈະປູກຕົວນີ້ແຫຼະ. ເຮົາຈະເຮັດຮົ້ວໆ ຫັ້ນນະ ກໍຈະປູກໝາກມີແດ່ ເນາະ. ສຸດແລ້ວກໍຖາວອນແລ້ວ. ຂອບໃຈຜູ້ໃຫຍ່ໃຈດີຢູ່ໃນຕ່າງປະເທດ ຍິນດີ ເຮົາໄດ້ດິນໄດ້ດອນແລ້ວ ວັນນີ້. ໂດຍ ຂອບໃຈແລະທີມງານ. ໂດຍເນາະ. ພັດທະນາສິ່ງໃດໃຫ້ລວຍສິ່ງນັ້ນນັ້ນແຫຼະ ວັນນີ້. ໂດຍເນາະ. ກໍໄດ້ຍ້ອນທີມງານແດ່. ໂດຍ. ອົດຄຸນ ຊິໄປຫານ້ອງໝາຍນ້ອງທາຍ ເຮົາກໍໄດ້ຍ້ອນລູກຍ້ອນເຕົ້ານັ້ນແຫຼະ ບັດນີ້. ໂດຍ ໂດຍເນາະ. ຖາວອນ. ເຮົາມີແຕ່ເຮັດເອົາສ້າງເອົາແລ້ວບັດນີ້ເນາະ. ໂດຍ ສ້າງເອົານັ້ນແຫຼະ ແບບເຮົາກໍໄດ້ໄມ້ໄດ້ຕອກ ເຮົາກໍເຮັດສ້າງຢູ່ນີ້ ເຮັດເປັນຕູ້ຫັ້ນແຫຼະ ແລ້ວ ອັນໄມ້ເປັນຄືໄມ້ໄຜ່ນີ້ ເຈົ້າໄປເອົາຢູ່ໃສ? ໄມ້ໄຜ່ນີ້ກໍຕັ້ງໄປເອົາພຸ້ນ ຢູ່ໄຮ່ກໍໝົດເຂົ້າທາງແລ້ວ. ມີແຕ່ປ່າເລົ້າປ່າຊ່ຳນີ້ນະ. ໂດຍ. ໃຫຍ່ ໝົດແລ້ວເຂົ້າທາງແລ້ວ. ໄກບໍ່ຍ່າງບໍ່? ໄກ 5 ຫຼັກ. ອ້າວ 5 ຫຼັກ. 5 ຫຼັກໄດ້ໄປຫາຢູ່ບ່ອນໄຮ່. ໂດຍ ໂດຍເນາະ. ໄຮ່ອ້າຍນີ້ແຫຼະໄປຫາ. ໂດຍ. ໄມ້ບົງໄມ້ໄຜ່ກໍມັນຊິຍາກ ແບບນີ້ ໄມ້ລຳກໍຊິຍາກໜ້ອຍໜຶ່ງນະ. ຊິໄປຫາກໍຍາກ. ເປັນປ່າຢູ່ເນາະ ແຕ່ວ່າ ໂດຍ ມັນໄມ້ເພິ່ນກໍ ໄມ້ກໍມີຢູ່ດອກ ໄມ້ເຮົາບໍ່ໄດ້ໃຊ້ງານ ໄມ້ ໄມ້ຫຍັງ ໄມ້ເປື່ອຍ ໄມ້ຫຍັງກໍບໍ່ແນວນັ້ນນະ. ໂດຍ ວ່າຊິໃຊ້ກໍບໍ່ດົນປານໃດ ກໍມັນກໍບໍ່ດີ ໄມ້ທາງຄົດແດ່. ໂດຍ ຄືບໍ່ແມ່ນ ຄືແຕ່ກີ້ແຕ່ກ່ອນກໍຍັງມີປ່າເລົ້າ ຍັງ ມັນໃຫຍ່ວ່າ. ໂດຍ. ອັນນີ້ດຽວນີ້ກໍມີແຕ່ປ່າເລົ້າ ມີແຕ່ ສ່ວນຫຼາຍເຂົາກໍເຮັດສວນດອກແຄ. ໂດຍ ໂດຍ. ພາກພູຫັ້ນນະ ກໍຊິບໍ່ມີ. ຊິບໍ່ມີຫັ້ນແຫຼະ. ເພິ່ນທຳການກະເສດເບິດເນາະ ຕົ້ນໄມ້ ໂດຍ ນີ້ບໍ່ຢາກມີເດ້ ມີແຕ່ເປັນປ່າໄມ້ນ້ອຍ ໄມ້ບໍ່ແຂງແຮງນະ ໄມ້ບໍ່ແຂງ ເນື້ອໄມ້ບໍ່ແຂງ. ໄມ້ກໍໄມ້ເຮົາບໍ່ໄດ້ໃຊ້ງານ ໄມ້ອ່ອນ ໂດຍ ໄມ້ຫຍັງກໍມີແຫຼະ ແຖວນັ້ນກໍໄມ້ກໍບໍ່ໄດ້ໃຫຍ່ນະ ເຮັດຮົ້ວ ແລ້ວກໍຮົ້ວກໍຍັງບໍ່ໄດ້ ສ່ຳໄມ້ຕົວນັ້ນ. ໂດຍ ແຕ່ກີ້ເຮົາເຮັດຮົ້ວຢູ່ຟາມນັ້ນ ຢູ່ບ່ອນເຮົາຢູ່ກໍບໍ່ເກີນ 2 ເດືອນກໍເລີຍ ກໍປວກກໍຍັງກິນ ກໍມັນລົ້ມ. ໂດຍ ຕ້ອງເອົາລົນໄຟກ່ອນແມ່ນບໍ່ ບັດນີ້ເນາະ ເອົາລົນຢູ່ບໍ່? ລົນໄຟ. ແມ່ນແຫຼະ. ບໍ່ມີແຫຼະລົນໄຟບັດນີ້ ມີແຕ່ໜໍ່ໄມ້ໄຜ່ນັ້ນແຫຼະມີ. ລົນໄຟນີ້ບໍ່ມີ ມີແລ້ວກໍແບບເຂົາຈະປູກແບບນັ້ນກໍໄດ້ນະ. ດຽວນີ້ກໍບໍ່ມີ ເຮົາກໍ ບໍ່ແລ້ວໄມ້ທີ່ເຈົ້າຊິເອົາມາເຮັດເຮືອນນະນະ ເອົາໄປຄ້າງໄຟກ່ອນ ບໍ່ໃຫ້ມອດກິນເດ້. ໂອ້ ກິນຄືເກົ່າ. ຊິບໍ່ຈັກແລ້ວນ້ອງວ່າ ແຕ່ວ່າສ່ວນຫຼາຍກໍເຮົາເຮັດ ໂດຍ ກໍຄ້າງໄຟໜ້ອຍໜຶ່ງກໍ ບໍ່ແມ່ນລຳໜຶ່ງສອງລຳ ຫຼາຍລຳກໍເຮົາກໍຊິບໍ່ຄ້າງໄຟບໍ່ໄດ້ດອກ. ເຮົາສະຕາດແຮງກໍໄດ້ດອກ ແຕ່ວ່າຢ້ານບໍ່ມີໄມ້ນະ ເຮົາເວົ້າແບບນັ້ນ ບໍ່ມີໄມ້ ເນາະ. ເຫັນເປັນພູຊິກໍຫາໄມ້ຍາກເດ້ພີ່ນ້ອງເນາະ. ໂດຍ ເບິ່ງອັນນີ້ມີແຕ່ເຂົາເຮັດສວນດອກແຄ ພາກພຸ້ນກໍມີແຕ່ສວນຂອງ ດອກແຄມແມ່ ເຂົາເຮັດເປັນສວດເປັນ ບໍ່ມີນັ້ນແຫຼະ ແບບນີ້ນັ້ນແຫຼະ. ແປນເຕີດເລີຍ ຝັງຮອດກ້ວຍ ເຂົາປູກທັງ ເຮົາກໍອ້າຍກໍປູກກ້ວຍແລ້ວຢູ່ໄຮ່ປີນີ້ນະ. ໂດຍ ໂດຍ ປູກກ້ວຍແຫຼະ ປູກກໍປະມານບໍ່ຫຼາຍດອກ ປະມານກໍ 10-20 ຕົ້ນນັ້ນແຫຼະ. ໂດຍ ໂດຍ ປີໜ້າກໍຊິແຕກໜໍ່ອອກຫຼາຍຢູ່ດອກເນາະ. ໂດຍ ເອົາ ຂອບໃຈທາງອ້າຍຫຼາຍໆຊັ້ນ. ໂດຍ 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 ເນາະ ເນາະ ນ້ອງມາຍ ນ້ອງທາຍ ຊົງເມື່ອຍແທ້ນ້ອງທາຍນີ້ນະ. ໂດຍ ແຕ່ເກົ່າລາວຊິຍິ້ມຫົວ ນ້ອງທາຍນີ້ຕາຫວານຕະຫຼອດພີ່ນ້ອງເນາະ ເພິ່ນບໍ່ໄດ້ງ່ວງເດີພີ່ນ້ອງເດີເນາະ ບ່າວເຜິ້ງພີ່ງ່ວງເນາະ. ເອົາ ລະວັງ ລະວັງ ເອົາ ເອົາ ຊັ້ນອ້າຍຂໍຕົວລ່ຳລາກ່ອນເນາະ ເນາະ ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ກໍລາປ້າລຸງແດ່ເນາະ. ສະບາຍດີທາງປ້າລຸງ. ໂດຍເນາະ ໃຫ້ໂຊກດີມີແຮງ. ໂດຍເນາະ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ໝື່ນ ຢືນໄດ້ແສນ ເຮັດສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ. ຂອບໃຈທາງບ່າວຊຽງ ໂດຍ ທາງບ່າວບຸນສາລະວັນ ໂດຍ ທາງບ່າວບຸນບາງປາ ທາງບ່າວຈັນ ທາງບ່າວເຜິ້ງ ໂດຍເນາະ ທາງບ່າວລາວ ຂອບໃຈທາງທີມງານທຸກຄົນເດີ. ໂດຍ ສາທຸເນາະ ໂດຍ ໂດຍ. ຈັກມື້ແລ້ວນີ້ ສີ່ມື້ຮອດບໍ່? ສີ່ຫ້າມື້ໄດ້ນີ້ເນາະ. ເອົາ ທາງນີ້ກໍຫາກະເຮັດໄຮ່ໃສ່ນາຍັງບໍ່ທັນແລ້ວຊ້ຳພີ່ນ້ອງເນາະ. ໂອ້ ຂຶ້ນມາແຕ່ດຳນາກໍປາເລີຍນີ້ກໍໄດ້ເນາະ ອາບນ້ຳອາບໃນແລ້ວກໍແລ່ນມາເລີຍ. ເອົາ ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວເນາະ. ສະບາຍດີພີ່ນ້ອງເນາະ. ໂດຍ ບາຍບາຍເນາະ. ໄປ ເຮົາກໍໄດ້ພີ່ນ້ອງເນາະ. ແດດ ກໍບົດເມື່ອກີ້ນີ້ ໂອ້ຍ ລົງມາຈາກລົດຫົວກໍຢາກແຕກພີ່ນ້ອງ ແດດແຮງຂະໜາດເລີຍເນາະ. ຈັ່ງວ່າປວດຫົວຢູ່ມຸບໆນີ້ ບໍ່ໄຫວແລ້ວ ໂດຍເນາະ. ຫາກິນຫືດກິນຢາກ່ອນ. ເອົ້າ ສຳລັບຄລິບນີ້ຂໍຕົວລາລົງແລ້ວເນາະ. ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເນາະ.